ຕອນນີ້ຂ້ອຍຢູ່ທີ່ສະຖານີລົດໄຟເນາະ, ບໍ່ໄດ້ມາທີ່ນີ້ດົນພໍສົມຄວນແລ້ວທຸກຄົນ, ປະມານເປັນປີສອງປີແລ້ວບໍ່ໄດ້ມາທີ່ນີ້ເນາະ. ມາອີກເທື່ອນີ້ກໍຖືວ່າມີການປ່ຽນແປງຫຼາຍຢ່າງເກີດຂຶ້ນເນາະ, ໂດຍສະເພາະແມ່ນຈະມີບັນດາຮ້ານຄ້າຮ້ານຂາຍເນາະ, ຮ້ານກາຟອກກາເຟ, ຮ້ານອາເມຊອນ ຫຼາຍໆຮ້ານເຂົ້າມາເປີດເນາະ, ຮ້ານກາເຟຕ່າງໆ ມາເປີດບໍລິການເພື່ອໃຫ້ການບໍລິການແກ່ນັກເດີນທາງທີ່ມາທີ່ສະຖານີລົດໄຟນີ້ເນາະ. ຕອນນີ້ພວກເຮົາຊິເດີນທາງໄປທີ່ຫຼວງພະບາງເນາະ, ໄປທ່ຽວໃນວັນຢຸດສັບປະດານັ້ນເອງເນາະທຸກຄົນ. ໝູ່ພວກເຮົາກຸ່ມສິດເກົ່າອຸດົມກັນເນາະ, ພາກັນເຕົ້າລວມກັນເນາະ, ເພາະວ່າດົນແລ້ວບໍ່ໄດ້ພົບປະກັນນະ, ກໍເລີຍເຕົ້າລວມກັນໄປຫຼິ້ນໄປທ່ຽວກັນເນາະ, ໄປກິນເຂົ້າ, ໄປກິນອາຫານແຊບໆ, ໄປທ່ຽວເບິ່ງບັນຍາກາດຫຼວງພະບາງ, ໄປອັບເດດຫຼວງພະບາງປັດຈຸບັນນີ້ປີ 2025 ເປັນແນວໃດເນາະ. ແລະພິເສດ ທຣິບນີ້ຂ້ອຍກະພາແມ່ຍ່າຈີນີເນາະ ທີ່ມາຢາມມາແຕ່ອົດສະຕຣາລີ ໄປກັບຂ້ອຍເຊັ່ນດຽວກັນເນາະທຸກຄົນ. ອັນນີ້ກໍຄືບັນຍາກາດຢູ່ທີ່ສະຖານີລົດໄຟເດີ. ພວກເຮົາຈະຂຶ້ນຖ້ຽວ 9 ໂມງ 45 ເນາະ. ບັນດາເພື່ອນໆກໍມານັ່ງລໍຖ້າກັນຢູ່ທີ່ນີ້ແລ້ວ. ສະບາຍດີ ສະບາຍດີ ເປັນຈັ່ງໃດ? ມື້ນີ້ນະແຮັບປີ ຂໍເກັບພາບແດ່ເດີ. ບັດປະຈຳຕົວເບິດ ພໍ່ກໍເວົ້າມາ ໃຜ? ຕອນນີ້ໝູ່ນາງນົກນະມີບັນຫາ ເພາະວ່າບັດປະຈຳຕົວເພິ່ນໝົດອາຍຸເນາະ. ຕອນນີ້ນະ ພາສປອດພັດບໍ່ໄດ້ຖືມາ ເພາະວ່າພາສປອດກຳລັງເອົາໄປແລ່ນວີຊາທີ່ຈະໄປນິວຊີແລນເນາະ, ກໍເລີຍມີບັນຫາກັນໜ້ອຍໜຶ່ງເນາະທຸກຄົນເນາະ. ເປັນແນວໃດອີນີ້? ລືມບັດປະຈຳຕົວ. ເປັນຈັ່ງໃດ? ບໍ່ຮູ້ເດ້ ລືມແລ້ວ. ສະແດງວ່າຂ້ອຍບໍ່ໄດ້ໄປວະນີ້. ນັ້ນເບິ່ງໜ້າ ຊັ້ນ ຄັນຊັ້ນກະນ້ອງພອຍໄດ້ໄປ ແຕ່ເຂົາບໍ່ໃຫ້ໄດ້ມາເດ້. ບໍ່ເປັນຫຍັງ ແຕ່ເຂົາເຈົ້າຝາກໄປ. ໂອເຄ ກໍເລີຍໄດ້ໄປ. ໄປແດ່ ໄປແດ່ ມີຄວາມສາມາດສະເພາະໂຕ ມີຄວາມ ຊິໄດ້ໄໝຫົວໜ້າກຸ່ມແລ້ວເດີ ບາດນີ້ນະ. ສຳລັບສາຍທ່ອງທ່ຽວທຳມະຊາດ ຢ່າລືມເນາະ ຖ້າຂີ່ລົດໄຟລາວຈີນ ຢ່າລືມເກັບພາບງາມໆຢູ່ທາງແຖວສະຖານີວັງວຽງເດີ. ພາບທຳມະຊາດຈະງາມອີ່ຫຼີເນາະ ໄປຫາຫຼວງພະບາງນະ. ສະຖານີຫຼວງພະບາງແລ້ວຈ້າ. ໂນ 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 ຫຼວງພະບາງ ມາແລ້ວ ມາແລ້ວ ຫຼວງພະບາງແລ້ວເດີ ຫຼວງພະບາງ. ເຂົ້າໄປກ່ອນ. ປ້າ ລົດຕູ້ ລົດຕູ້ເຕັມເດີ່ນຈອດລົດເລີຍ. ປ້າ ຫຼາຍແທ້ຫຼາຍວ່າ. ເຊີນເລີຍ ເຊີນເລີຍເດີ ເຊີນເລີຍເດີ ຫຼວງພະບາງຍິນດີຕ້ອນຮັບ. ຂອບໃຈເດີ ໄປເດີ ຮອດແລ້ວເດີ ຮ້ານເຂົ້າ ໄປ. ຕອນນີ້ພວກເຮົາມາກິນເຂົ້າຢູ່ທີ່ຮ້ານອາຫານລາວເດີມຫຼວງພະບາງເນາະ ຢູ່ໃກ້ໆກັບຮ້ານແບມບູ. ເອົານະ ຕົ້ມໄກ່ ຕຳບັກຫຸ່ງຫຼວງພະບາງ ລວກຜັກ ລາບ ກ້ອຍໄຂ່ມົດແດງ ອັນນີ້ນະ ອັນນີ້ເອາະຫຼາມຫຼວງພະບາງ ແກງເຫັດເຜາະໃສ່ໄຂ່ມົດ. ປ້າ ສຸດຍອດ Amazing ເລີຍ ນີ້ນະ. ຢູ່ວຽງຈັນເຂົາເອີ້ນວ່າໄມ້ບໍ່ທັນກີບ ໄມ້ບໍ່ທັນກີບ ໄມ້ບໍ່ທັນກີບ ແມ່ນ. ຄັນວ່າໄມ້ກີບແຂ້ວແມ່ນໂຕທີ່ວ່າເພິ່ນກີບແລ້ວເອົາມາໃຫ້ກັນ. ໂອ້ ແມ່ນຫວາ ແມ່ນເນາະ. ໄດ້ເລື່ອງໄວ້ທີມ ນີ້ ເອົາໄມ້ກີບແຂ້ວມາເດ້ ດຽວເຂົາໄປຊອກເອົາເລີຍ ເບິດເຮືອນບໍ່ໄດ້ມີເດ້ ກີບໝົດເລີຍເນາະ. ໃນທີ່ສຸດພວກເຮົາກໍມາຮອດທີ່ພັກແລ້ວ. ທຣິບນີ້ພວກເຮົາ ເຊັກອິນເຂົ້າພັກທີ່ My Dream Resort ຫຼວງພະບາງເນາະ. ນ້ຳ ນ້ຳຄານ. ພີ່ສ່ຽວຂ້ອຍພາມາຫຼິ້ນຫຼວງພະບາງເດີ. ນ້ຳຄານ River. ໂອເຄທຸກຄົນ ມື້ນີ້ຢູ່ທີ່ຫຼວງພະບາງ ມານີ້ຊິພາກັນອອກໄປທ່ຽວຢູ່ໃນເມືອງຫຼວງພະບາງກັນ. ດຽວມື້ນີ້ຊິພາທ່ຽວເບິ່ງໂຮງແຮມໄມບ້ານລາວເດີ. ຊື່ເດີມແມ່ນຊື່ວິນລາບ້ານລາວເນາະ, ເປີດຕັ້ງແຕ່ປີ 1999 ເນາະ, ເຊິ່ງວ່າເປັນໜຶ່ງໃນໂຮງແຮມທີ່ເປີດຂຶ້ນຢູ່ທີ່ຫຼວງພະບາງ ໃນເວລາທີ່ເລີ່ມມີນັກທ່ອງທ່ຽວຕ່າງຊາດເຂົ້າມາທ່ຽວຫຼວງພະບາງນັ້ນເອງເນາະ. ຕອນນັ້ນຍັງໃສ່ຊື່ວິນລາບ້ານລາວຢູ່ເນາະ. ໂຮງແຮມນີ້ນະ ເມື່ອກ່ອນນີ້ເຄີຍເປັນບ້ານພັກຂອງນາຍພົນເກົ່າເນາະ ແລ້ວກໍຍັງເປັນກອງບັນຊາການທະຫານສູງສຸດຂອງກອງທັບລາວໃນສະໄໝເກົ່າ ໃນຊ່ວງປີ 1960. ພ້ອມກັນນັ້ນກໍຍັງເຄີຍເປັນທີ່ຕັ້ງຂອງສຳນັກງານໃຫຍ່ CIA ໃນຊ່ວງສົງຄາມລັບຢູ່ໃນລາວ. ໂຮງແຮມນີ້ນະ ເປັນໂຮງແຮມຫຼູຄລາສສິກເນາະ, ເປັນໂຮງແຮມສະໄຕໂຄໂລນຽວ ແລະ ໄດ້ຮັບການຣີໂນເວດໂດຍຮັກສາເອກະລັກຕາມມາດຕະຖານຂອງຢູເນສໂກ ແລະ ໄດ້ປ່ຽນຊື່ມາເປັນໄມບ້ານລາວ ແລະ ໄດ້ເປີດບໍລິການຢ່າງເປັນທາງການພາຍຫຼັງໂຄວິດ. ບໍລິການຫ້ອງພັກຫຼູລະດັບ 4 ດາວ, ມີສິ່ງອຳນວຍຄວາມສະດວກທຸກຢ່າງເນາະ, ບໍ່ວ່າຈະເປັນນວດສະປາ, ສະລອຍນ້ຳ, ຄາເຟ, ຮ້ານອາຫານອື່ນໆ ແລ້ວກະຈະມີຟຣີອາຫານເຊົ້າເນາະ, ມີລົດຮັບສົ່ງຟຣີຈາກສະໜາມບິນ ຫຼື ສະຖານີລົດໄຟ. ລາຄາຫ້ອງພັກກະຢູ່ທີ່ປະມານ 80 ໂດລາເຖິງ 120 ໂດລາເນາະ. ຖ້າຜູ້ໃດສົນໃຈກະ ດຽວຊິແປະລິ້ງໄວ້ໃຫ້ດ້ານລຸ່ມຂອງວິດີໂອນີ້ເລີຍເດີ ທີມງານເດີ ມີແຕ່ສວຍໆຫຼໍ່ໆເດີ. ເດ້ ຕອນນີ້ຊິພາກັນຂີ່ລົດເລາະເດີ ບາດນີ້ນະ ສາວໆ. ຜູ້ໃດລະຊິເປັນໂຊເຟີບາດນີ້? ຄັນນີ້ເລີຍຫວາ? ຄັນນີ້ເລີຍນະ ຄັນນີ້ຫວາ? ໂອ້ໂຫ ອ້າວ ເປັນຈັ່ງໃດບາດນີ້? ໂອ້ ອັນນີ້ VIP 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 ເປັນກັບ ນີ້ ອ້າວ ໂອ້ ຢ່າ ມຶງເອົາຄັກໆໄດ້ເລີຍ ຢ່າໄດ້ ເຂົ້າມາຈາກກີ່ໄດ້ ວ່າຫຍັງວ່າໃໝ່ຄຸນນາຍ. ບໍ່ ອັນພວກຂ້າງໜ້າແມ່ນມາຈາກຫວຽດນາມ ມາທ່ອງທ່ຽວຫວຽດ ອັນນີ້ເຮົາມາຈາກອັງກິດ ມາຈາກ ລອນດອນ ລອນດອນ. ຕອນນີ້ພວກເຮົາກຳລັງຂີ່ລົດຊົມເມືອງຫຼວງພະບາງກັນເດີ ເມືອງມໍລະດົກໂລກ. ປ້າ ບັກງາມເລີຍ ສົມວ່າໄປທ່ອງທ່ຽວອີ່ຫຼີເລີຍນີ້ນະ ສົມວ່າໄປທ່ອງທ່ຽວອີ່ຫຼີ. ຕອນນີ້ພວກເຮົາກຳລັງຂີ່ລົດຊົມເມືອງຫຼວງພະບາງກ່ອນເດີ. ຫຼວງພະບາງເປັນເມືອງໜຶ່ງໃນເມືອງທ່ອງທ່ຽວທີ່ສຳຄັນທີ່ສຸດຂອງປະເທດລາວເນາະ, ໄດ້ຮັບການຂຶ້ນທະບຽນເປັນເມືອງມໍລະດົກໂລກຕັ້ງແຕ່ປີ 1995 ເນາະ, ດ້ວຍເອກະລັກຂອງສະຖາປັດຕະຍະກຳແບບລາວດັ້ງເດີມ ປະສົມປະສານກັບອິດທິພົນແບບອານານິຄົມໃນສະໄໝກ່ອນ. ເມືອງນີ້ເປັນແຫຼ່ງຄວາມງົດງາມທາງວັດທະນະທຳ, ປະຫວັດສາດ ແລະ ທຳມະຊາດຢ່າງກົມກືນເລີຍ. ເນີ ໂອ້ ນີ້ມາເບິ່ງໃນໂຄງການຕາຝັ່ງເຈື່ອນຢູ່ຫຼວງພະບາງເດີ. ອັນນີ້ອັນຕາຝັ່ງເຈື່ອນ ຕາຝັ່ງເຈື່ອນ ຕາຝັ່ງ ໂອ້ຍ ອັນນີ້ແມ່ນຄະນະລົງກວດກາເດີ ອັນນີ້ເດີ. ນີ້ ອັນນີ້ຫົວໜ້າຄະນະ ອັນນີ້ນະ ພຸ້ນແຫຼະ ມາແຕ່ພຸ້ນ ຢູນານ ເຈົ້າພໍ່ຊຽງຂວາງ ມາແຕ່ແຂວງຢູນານ ນີ້ນະ ແຂວງຢູນານ. ຢູນານ ຢູນານ ອັນນີ້ງາມຫຼາຍ ງາມຫຼາຍເນາະ. ເອົາໂປຣໂມດຫຼວງພະບາງແດ່ ນ້ຳຄານກັບນ້ຳຂອງ. ພວກເຮົາມາເບິ່ງນ້ຳສອງສີກັນຢູ່ທີ່ນີ້ ເຫັນບໍ່? ງາມຫຼາຍ ທຳມະຊາດ ດ້າມດີບໍ່ໄດ້ເຫັນໄດ້ນ້ຳສອງສີນີ້ນະ. ນ້ຳຄານກັບນ້ຳຂອງມາເຈີກັນຢູ່ນີ້. ສວນສາທາລະນະຫຼວງພະບາງກຳລັງປັບປຸງໃໝ່ເນາະ ເຮັດກັນເຈື່ອນໃໝ່. ວກເຮົາກະປານນັກສຳຫຼວດເພິ່ນຕົວນີ້ນະ. ທຸກຄົນ ຕອນນີ້ພວກເຮົາມາຖ່າຍຮູບກັນຢູ່ທີ່ແຄມຂອງ ແຄມຄານ ແຄມນ້ຳຄານເນາະ ຕໍ່ໃສ່ນ້ຳຂອງ ຕອນນີ້ນະ. ອັນນີ້ຄືລົດວິນເທຈເນາະ ທີ່ພວກເຮົາເຊົ່າມາເພື່ອຈະຂີ່ທ່ຽວອ້ອມເມືອງ ແລ້ວກະໄປຖ່າຍຮູບບ່ອນງາມໆກັນເນາະ ຢູ່ທີ່ຫຼວງພະບາງເນາະ. ບັນຍາກາດດີຫຼາຍຂະໜາດເລີຍທຸກຄົນ ຢູ່ນີ້ນະ ອາກາດມື້ນີ້ກະສົດຊື່ນ ບໍ່ ພໍດີເພິ່ນວ່າມີລົມພາຍຸ ພວກເຮົາກະກັງວົນຢູ່ເນາະ ແຕ່ໂຊກດີບໍ່ມີ. ອ້າວ ບ້ານເຮືອນເກົ່າແກ່ ອີກບໍ່ ຄັນບໍ່ຮັກສາອະນຸລັກນີ້ໝົດແທ້ໆໄດ໋ນີ້. ອັນນີ້ເຮືອນເດີ ເຮືອນບັນພະບຸລຸດຂອງແຂກ ງາມເດີນີ້ ເກົ່າແກ່ ເຮືອນເກົ່າແກ່ແທ້ໆໄດ໋ນີ້ນະ. ອັນເຂົາເອີ້ນວ່າແຕ່ລາຊະການທີເທົ່າໃດພຸ້ນໃດ໋ນີ້ນະ ເນາະ ສະໄໝນັ້ນພຸ້ນໃດ໋ນີ້ນະ. ໂອ້ ທາງນີ້ກໍງາມເດ້ເຮີ້ຍ. ໂອ້ ໄດ້ເຫັນລົດ ມົວລະເສີມໄດ້ເນາະ ແຕ່ວ່າເຮັດໃໝ່ບໍ່ໄດ້ເນາະແມ່. ແປງໄດ້ແຕ່ ແປງໄດ້ແຕ່ ໃຫ້ຮັກສາຮູບແບບເກົ່າດັ່ງເດີມ. ແມ່ນແຕ່ຕູ້ ATM ຍັງມໍລະດົກ ເຫັນບໍ່? ສີມໍລະດົກເລີຍ. ອັນນີ້ກໍເຮືອນແຕ່ສະໄໝພຸ້ນ ສະໄໝຝຣັ່ງ. ນີ້ຫວາ ຫຼັງນີ້ຫວາ? ໂອ້ ເຮືອນເຈົ້າມະຫາຊີວິດ ສີສະຫວ່າງວັດທະນາ. ເດັກຈີນມາ ເດັກຈີນມາ ເຂົາມາຄ້າຂາຍຢູ່ນີ້ແຕ່ໃດແລ້ວເນາະ. ອັນນີ້ແມ່ນຄຸ້ມບ້ານເຈັກເນາະ ບ້ານເຈັກ ກໍສະແດງວ່າເຈັກຈີນນີ້ມາຄ້າມາຂາຍຢູ່ແຖບນີ້ແຕ່ໃດໆມາແລ້ວນີ້ນະເນາະ. ປ້າ ສົມມຸດວ່າເປັນໄປຕາມແຜນຍຸດທະສາດ ໃຫ້ເພິ່ນຈະສ້າງອຳນວຍຄວາມສະດວກໃຫ້ນັກລົງທຶນທັງພາຍໃນຕ່າງປະເທດໄດ໋ ເຂົ້າມາລົງທຶນ ເຂົ້າມາພັດທະນາເມືອງນະຄອນຫຼວງພະບາງນີ້ໃຫ້ເປັນສະມາດຊິຕີ້ນີ້. ເຂດທີໜຶ່ງເນາະ ກໍເປັນເຂດມໍລະດົກໂລກນະ ກໍເປັນເຂດຕົວເມືອງທີ່ມີຢູ່ແລ້ວ ເຂດເມືອງເກົ່າທີ່ພວກເຮົາກຳລັງຂີ່ລົດພາທຸກຄົນເລາະເບິ່ງນີ້ແຫຼະ. ອັນນີ້ຈະເປັນເຂດເມືອງເກົ່າທັງນັ້ນເລີຍເນາະ ກໍຈະມີການພັດທະນາ. ແລະ ເຂດທີສອງນີ້ຈະເປັນເຂດສະຖານີລົດໄຟເນາະ ຈະເປັນເຂດພັດທະນາຕົວເມືອງໃໝ່ ຕົວນີ້ນະ ໄປທາງທິດຕາເວັນອອກນີ້ນະ ຈະເປັນເຂດທີ່ວ່າບໍລິການການຂົນສົ່ງສິນຄ້າຕ່າງໆເນາະ ຕຶກອາຄານ ທີ່ພັກ ໂຮງແຮມ ຮ້ານອາຫານ ອີ່ຫຍັງຕ່າງໆ ເພື່ອຕອບສະໜອງ ແຂກຄົນນັກທ່ອງທ່ຽວກໍຈະເຂົ້າມາຫຼາຍຂຶ້ນເນາະ ປະຊາກອນພາຍໃນກໍຈະເພີ່ມຂຶ້ນ. ສະນັ້ນແຫຼະ ເຂດນີ້ຈະເປັນເຂດຮັບຮອງການຂະຫຍາຍຕົວໃນອະນາຄົດນັ້ນເອງເນາະ ເພິ່ນວ່າຊັ້ນເດ. ແລະ ເຂດທີສາມນີ້ກໍເປັນເຂດທ່ອງທ່ຽວທຳມະຊາດຕາດກວາງຊີເນາະ. ເຂດທີສີ່ເປັນເຂດອຸດສາຫະກຳ ຄັນຊິເວົ້າແລ້ວກໍໄປທາງທິດເໜືອເນາະ ກໍຈະມີການພັດທະນາກຸ່ມບ້ານຕ່າງໆ ອອກນອກເມືອງ ຊານເມືອງໄປເນາະ ພຸ້ນແຫຼະ ໄປທາງໜອງຂຽວ ໄປທາງເມືອງງອຍພຸ້ນແຫຼະເນາະ. ວ້າ ເຮົາລະຫຼຽວເຫັນລົດ ອັນລົດທົວ ລົດຕູ້ນີ້ ສະແດງວ່າຄົນມາຫຼາຍອີ່ຫຼີນະ. ອັນນີ້ເດເຮີ້ຍ ອັນນີ້ເດ ຕະກີ້ເປັນອີ່ຫຍັງອັນນີ້ ຄືຜາມໄຊນີ້. ຕົ້ນຕຳລັບ. ປ້າບັກຄຳຍັງບໍ່ທັນຕາຍຫວາ? ເສຍແລ້ວ ຍັງບໍ່ພໍ ພໍ 90 ປາຍແລ້ວ. ແມ່ນ ຍັງຂາຍຢູ່ຄືເກົ່າ ລູກຫຼານເຈົ້າຕິດຕໍ່ຢູ່ ເອົາໂຟກັສຢູ່. ໂອ້ ຫຼວງພະບາງ BC ເນາະ ເບິ່ງແຕ່ລົດນີ້ ມີບ່ອນຈອດແລ້ວລົດນີ້. ຮ້ານກາເຟໂຕນີ້ກໍວ່າ ທ່າເຮືອເມ ແກ່ສະໄໝຝຣັ່ງ ບ້ານເຮືອນເກົ່າແກ່ສະໄໝຝຣັ່ງ. ນີ້ກໍເຮືອນຝຣັ່ງຫຼາຍໆເນາະ ຫຼວງພະບາງ. ນນີ້ແມ່ນໄດ້ເຫັນຫຼວງພະບາງທຸກຈອກທຸກແຈນເລີຍເດ້ນີ້ນະ. ສູ້ໆເດີ ອາກາດຮ້ອນປານໃດກະຢ່າເດີ ສູ້ໆເດີ ສູ້ໆຄ່ະ ສູ້ໆເດີ ຄຸນຍິງຄຸນນາຍ ສູ້ໆ ສູ້ໆເດີ ໂຊເຟີ. ລົດໄຟຟ້າ ແຕ່ວ່າແບັດຍັງ ແບັດ ໂອ້ຍ ລະວັງໝໍນີ້. ອັນນີ້ປີ້ງຊື່ດັງຫຼວງພະບາງ. ເອົ້າ ປ້າ ລົດຕູ້ຈີນອັນນີ້ນະ ອ່ານເບິ່ງດູ ມີພາສາຈີນຕິດ. ອໍ ລົດຕູ້ລາວນີ້ແຫຼະ ແຕ່ວ່າມັນ ແຕ່ວ່າຮັບແຂກຈີນ ຮັບນັກທ່ອງທ່ຽວຈີນ. ແລ້ວເຂົາເຈົ້າເລີຍຕິດສະຕິກເກີ ນີ້ເຂົາເຈົ້າເຫັນບໍ່ ຄ່ຳໆມາແລ້ວເຂົາເຈົ້າມາກິນນ້ຳໝາກພ້າວໂອບາມາເດ້ນີ້ເນາະ. ອັນນີ້ຍ່າງລົງມາແຕ່ວັດນີ້ ເຫັນບໍ່? ວັດພູສີນີ້. Hello. ໂອ້ຍ ຈີນເປັນຈີນ ຈີນ ປ້າ ເປັນຮ້ອຍຄັນ ນັກທ່ອງທ່ຽວຈີນມາຕິດສະຕິກເກີນີ້ນະ ເປັນຮ້ອຍຄັນພຸ້ນຕິນີ້ນະ. ປ້າ ເບິ່ງນັກທ່ອງທ່ຽວຈີນເຕັມຫຼວງພະບາງເລີຍ. ສັງເກດລົດເດີ ສັງເກດລົດ ເຫັນບໍ່? ປ້າ ເອົາມາໂລດ ສູມາ ຂົນເງິນມາ ຂົນເງິນສູມາ. ແຕ່ຄັນຈີນນີ້ມັນມັກຈະໃຊ້ທົວສູນຫຼຽນຫັ້ນນະ. ເຮົາຊິໄດ້ເງິນນຳເຂົານີ້ຍາກ ມັນມາເປັນເຄືອຂ່າຍເຂົາ ເຂົາເອົາໄປຮ້ານເຂົາເອງເບິດ. ແມ່ນ ແມ່ນ ແລ້ວບາດນີ້ເຮົາຊິໄດ້ ເຮົາຊິໄດ້ຫຍັງ ເຮົາໄດ້ເລັກໆນ້ອຍໆ. ແມ່ນ ນັກທ່ອງທ່ຽວມາບ້ານເຮົາຫຼາຍ ແຕ່ເຮົາອັນນ່າ ບໍ່ມີອັນນ່າ ລາຍຮັບຈາກເຂົາ. ແມ່ນ ຄັນ ມັນມີຄວາມໝາຍຫຍັງ? ເຮົາກໍເຮັດເມື່ອຍຫັ້ນຕິບັດນີ້ເຮົາ ໄດ້ແຕ່ພວກລົດຕູ້ ໂຮງແຮມ ໂຮງແຮມເຂົາ ໂຮງແຮມຂອງເຂົາເອງ ໂຮງແຮມຂອງເຂົາ ອາຫານ ອາຫານຂອງເຂົາ ຈົບ ຄົບ ຄົບ ມີແຕ່ພວກລົດຕູ້ບ້ານເຮົາໄດ້ໝົດນະ. ລົດຕູ້ກໍຊິໄດ້ອີ່ຫຍັງພໍປານໃດເນາະ ດີບໍ່ດີກໍລົດມັນກໍຫາລົດມັນເອງອີກ ຄັນມາແບບນັ້ນນະ. ເອົາລົດເມມັນເອງ ບໍ່ເຫັນບໍ່ລົດເມຈີນຫຼາຍໆ ລົດເມມັນກໍເອົາລົດເມ. ໂອ້ ໂຊເຟີ ເຮົາຊິໄດ້ໃຫ້ທິບໂຊເຟີເດີສຸເຈົ້າເອີຍ. ອັນໃດນີ້ ໂອ້ຍ ຢ່າຕຳກົ້ນກັນເດີ ໂອບາມາໂຄໂຄນັດຢູ່ນີ້. ຫຼືວ່ານີ້ນະ ນີ້ນະ ປັ່ນໝາກພ້າວກໍໄດ້ຫວາ? ແຕ່ວ່າເຈົ້າ ເອົາປັ່ນທີ່ລາວເວົ້າ ເອົາປັ່ນ ແຕ່ວ່າຄັນປັ່ນນະ ອັນນ່າ ບໍ່ໃສ່ນ້ຳກ້ອນຫຼາຍ. ໂອ້ ງາມອີ່ຫຼີທາງນັ້ນນະ ວິວທາງນັ້ນນະ. ມັນເປັນພູນະ ງາມໆ. ເອີ ງາມແທ້ງາມວ່າຫັ້ນນະ. ແບບນີ້ທີ່ຫວານຢູ່. ວ້າ ເປັນນ້ຳມູກນີ້ພໍດີແຊບ ສວຍງາມຫຼາຍ. ໂຕນີ້ຢາກສົ້ມໜ້ອຍໜຶ່ງ ເປັນລູກມັນຈະສົ້ມໜ້ອຍ ນ້ອຍພໍດີ. ຄົນງາມຜູ້ດຽວເດີ ໝົດກຸ່ມເດີ. ຂອບໃຈເດີເນາະ ຂອບໃຈຈ້າ. ຢູ່ນີ້ລາວງາມແທ້ວ່າ. ແຄມນ້ຳຄານຕົວນີ້ນະ ເຫັນພູສີເລີຍ ແບບງາມໆ. ເອີ ເຂົາກໍເຮັດສະພານແບບນີ້ງາມເດ້ນີ້. ເອີ ງາມເລີຍຕົວນີ້ນະ. ອັນນີ້ຄືບໍລິເວນຣີສອດ My Dream ຫຼວງພະບາງເນາະທຸກຄົນ. ພວກເຮົາມາພັກກັນທີ່ນີ້. ວ້າວ ອັນນີ້ຄືບໍລິເວນຣີສອດຂອງພວກເຮົາ. ອັນນັ້ນຕູບຂອງແຂກ ຕູບນ້ອຍຄອຍລັກຂອງແຂກ. ມີຄູ່ແລ້ວບໍ່ເຮີ້ຍ? ມີຄູ່ຫຼືຍັງ? ມາຫາຄູ່ທາງໜ້າ ເພິ່ນວ່າຍັງບໍ່ທັນໄດ້ປານນີ້. ອັນງົວເປັນຊະນີ້ ເປັນ ງົວເປັນ ງົວເປັນ. ຍົກ ຍົກເດີ ຍົກ ຍົກ ເອົາ ຍົກ ຍົກເດີ. Cheers. ນີ້ມາເຈົ້າຂອງຮ້ານຫະ. ໂອ້ ເອົາ ດີໃຈເດີ ເອົາ ເອົາ ໃຫ້ເຮັງໆເດີ. ເຮັງໆ ເຮັງໆ. ຂອບໃຈເດີ ຂອບໃຈ ເຈົ້າຕົບມື ໃຫ້ຕົບມື ໃຫ້ລ່ຳໃຫ້ລວຍ ໃຫ້ຖືກ ໃຫ້ຖືກ. ດຽວໄມ້ໝົດກ່ອນ. ໝົດແລ້ວ ຫາກະບອກໄມ້.